ນີ້ກໍສະແດງວ່າລູກແກະໂຕໜຶ່ງໄດ້ຖືກຂ້າໃນວັນນັ້ນ ເພື່ອປ້ອງກັນບໍ່ໃຫ້ພວກເຂົາຕາຍໃນທັນທີທັນໃດ. ດ້ວຍຄວາມເຊື່ອໃນຂອງບູຊາໄທ, ນີ້ແມ່ນສັນຍະລັກທີ່ບອກວ່າ ໂທດຕາຍຂອງພວກເຂົານັ້ນໄດ້ຖືກໂອນໄປໃສ່ຊີວິດອັນໄຮ້ດຽງສາ, ນັ້ນກໍຄືລູກແກະ. ແນ່ນອນ, ລູກແກະໂຕນີ້ແມ່ນເປັນໂຕແທນຂອງພະເຢຊູ. ເພາະສະນັ້ນ, ປະກາຍແຫ່ງຄວາມຫວັງຈຶ່ງໄດ້ຖືກເປັ່ງອອກມາສູ່ມະນຸດຜູ້ທີ່ຢູ່ໃນຄວາມມືດ ແລະ ໃນຄວາມສິ້ນຫວັງ. ມະນຸດທຸກຄົນທີ່ກັບໃຈຈາກຄວາມບາບ ແລະ ມີຄວາມເຊື່ອໃນໂລຫິດຂອງພະເຢຊູ ຈະໄດ້ກັບກາຍມາເປັນບຸດຂອງພະເຈົ້າອີກເທື່ອໜຶ່ງ. ເຖິງແມ່ນວ່າພະເຈົ້າໄດ້ມີແຜນການອັນປະເສີດນີ້ໄວ້ໃຫ້ເຮົາແລ້ວກໍຕາມ, ຊາຕານກໍຍັງອ້າງວ່າມັນເປັນເຈົ້າຂອງໂລກນີ້ ແລະ ຄວາມທຸກຍາກລຳບາກກໍຈະເກີດມີແກ່ພວກເຮົາຢູ່. ໃນໂລກນີ້ພວກທ່ານຈະມີຄວາມທຸກລຳບາກ, ແຕ່ຈົ່ງຊື່ນໃຈເຖາະ, ຝ່າຍເຮົາໄດ້ຊະນະໂລກແລ້ວ. ຫຼາຍຄົນອາດຈະຖາມວ່າ ເປັນຫຍັງພະເຈົ້າຜູ້ມີອຳນາດ ແລະ ປ່ຽມດ້ວຍຄວາມຮັກ ຈຶ່ງອະນຸຍາດໃຫ້ຄວາມທຸກທໍລະມານເຂົ້າມາໃນໂລກນີ້? ມັນເປັນທີ່ປະຈ່າງແຈ້ງແລ້ວທ່ານຜູ້ຊົມວ່າ ຕັ້ງແຕ່ປະຖົມມະການມາຈົນຮອດປັດຈຸບັນ, ພະເຈົ້າບໍ່ເຄີຍປາດຖະໜາທີ່ຈະໃຫ້ມະນຸດຮູ້ຈັກ ຫຼືວ່າປະສົບກັບຄວາມເຈັບປວດ ແລະ ຄວາມສັບສົນວຸ່ນວາຍຈັກເທື່ອ. ພະເຈົ້າໄດ້ຊົງສ້າງໂລກນີ້ສວຍງາມເໝືອນດັ່ງວິມານສະຫວັນ. ມັນແມ່ນຄວາມບາບຂອງອາດາມ ແລະ ເອວາ ທີ່ເຮັດໃຫ້ຊາຕານສາມາດຄຸ້ມຄອງໂລກນີ້ໄດ້. ເພາະພວກເຂົາໄດ້ເລືອກເອົາທາງເລືອກອັນເສົ້າສະຫຼົດໃຈ, ມານຮ້າຍ ແລະ ບໍລິວານຂອງມັນຈຶ່ງມີພະລັງໃນການຫຼອກລວງມະນຸດ ແລະ ເຮັດໃຫ້ເຂົາມີຄວາມທຸກທໍລະມານດ້ວຍພະຍາດໂລຄາ ແລະ ການເຈັບໄຂ້ໄດ້ປ່ວຍຕ່າງໆ. ບາງຄົນອາດຈະຖາມວ່າເປັນຫຍັງຊາຕານຈຶ່ງບໍ່ສາມາດຄວບຄຸມມະນຸດໄດ້ຢ່າງເຕັມທີ່? ຄຳຕອບກໍຄືພະເຢຊູ. ທ່ານຜູ້ຊົມບາງຄົນອາດຈະຮູ້ດີແລ້ວວ່າ ການສິ້ນພະຊົນຂອງພະເຢຊູເທິງໄມ້ກາງເຂນນັ້ນ ເຮັດໃຫ້ເຮົາໄດ້ມີໂອກາດໄດ້ຮັບຄວາມລອດພົ້ນ. ແຕ່ການສິ້ນພະຊົນຂອງພະເຢຊູນັ້ນ ໄດ້ເຮັດຫຼາຍກວ່ານັ້ນອີກ, ທ່ານຜູ້ຊົມ. ເມື່ອພະຜູ້ຊ່ວຍໃຫ້ລອດໄດ້ໄຖ່ເອົາໂລກນີ້ໂດຍການຖວາຍພະຊົນ, ການສິ້ນພະຊົນຂອງພະອົງນັ້ນເຮັດໃຫ້ຊາຕານບໍ່ສາມາດຄວບຄຸມມະນຸດໄດ້ຢ່າງເຕັມຮ້ອຍ. ພະລັງຮ້າຍຂອງມັນທີ່ຈະທຳລາຍມະນຸດກໍມີຂອບເຂດຈຳກັດ. ການຖວາຍຕົວຂອງພະເຢຊູໄດ້ເຮັດໃຫ້ພວກເຮົາເຫັນຄວາມແຕກຕ່າງກັນລະຫວ່າງການປົກຄອງຂອງພະເຈົ້າ ແລະ ການປົກຄອງຂອງຊາຕານ, ແລະ ເຮົາກໍສາມາດເລືອກໄດ້ວ່າເຮົາຈະຢູ່ພາຍໃຕ້ການປົກຄອງຂອງຜູ້ໃດ. ຍ້ອນການເສຍສະຫຼະອັນບໍ່ເຫັນແກ່ຕົວຂອງພະເຢຊູ, ອານາຈັກຂອງຊາຕານຈະມາເຖິງຈຸດຈົບ ແລະ ວັນໜຶ່ງໂລກຈະຖືກສົ່ງຄືນໃຫ້ແກ່ມະນຸດ. ແລະ ເຖິງຕອນນັ້ນ, ໂລກນີ້ຈະສວຍງາມກວ່າຕອນທີ່ມັນຖືກສ້າງຂຶ້ນມາເທື່ອທຳອິດ. ເພາະສະນັ້ນ, ເມື່ອອາດາມກັບເອວາມີຊີວິດຢູ່ນອກສວນເອເດນນັ້ນ, ພວກເຂົາກໍຍັງມີຄວາມຫວັງວ່າ ສັກມື້ໜຶ່ງພວກເຂົາຈະມີໂອກາດກັບຄືນສູ່ວິມານສະຫວັນຂອງພວກເຂົາອີກ. ແລະ ທີ່ສຳຄັນຫຼາຍກວ່ານັ້ນ, ພະເຈົ້າໄດ້ຊົງສັນຍາວ່າໂລຫິດຂອງພະເຢຊູນັ້ນຈະປົກປ້ອງພວກເຂົາຈາກບາບ, ຖ້າວ່າພວກເຂົາຮັບເອົາພະເຢຊູ ແລະ ກັບໃຈເສຍໃໝ່. ຄຳຖາມກໍຄື, ມະນຸດຈະຍອມຮັບເອົາຂອງຖວາຍອັນປະເສີດນີ້ຫຼືບໍ່? ດັ່ງນັ້ນ, ຖ້າພວກເຮົາລະເລີຍຕໍ່ຄວາມລອດພົ້ນອັນໃຫຍ່ຫຼວງນີ້, ພວກເຮົາຈະໜີພົ້ນໄປໄດ້ຢ່າງໃດ? ເລື່ອງທີ່ທ່ານຜູ້ຊົມໄດ້ຍິນຜ່ານໄປນີ້ແມ່ນຄວາມຈິງ ແລະ ມັນກໍກ່ຽວຂ້ອງກັບຕົວທ່ານ. ຍ້ອນວ່າຊາຕານປາດຖະໜາຢາກເປັນພະເຈົ້າ. ຍ້ອນວ່າອາດາມ ແລະ ເອວາບໍ່ເຊື່ອຟັງພະເຈົ້າ, ຈຶ່ງເຮັດໃຫ້ພວກເຮົາຕົກຢູ່ໃນສະພາບທີ່ພວກເຮົາເປັນຢູ່ໃນປັດຈຸບັນນີ້, ຊຶ່ງເຕັມໄປດ້ວຍຄວາມເຈັບປວດ ແລະ ຄວາມທຸກທໍລະມານ. ພະເຈົ້າຊົງມີຄວາມເມດຕາກະລຸນາຕໍ່ມະນຸດ. ພະເຈົ້າໃຫ້ໂອກາດມະນຸດທີ່ຈະກັບຄືນສູ່ສະຫວັນອີກເທື່ອໜຶ່ງ. ຖ້າພວກເຮົາບໍ່ຕັດສິນໃຈເລືອກເອົາໂອກາດທີ່ພະເຈົ້າຊົງໃຫ້ເຮົານີ້, ເຮົາຕ້ອງຈະຕົກເປັນທາດຂອງຊາຕານຕະຫຼອດໄປ ແລະ ໃນທີ່ສຸດ ເຮົາຈະຖືກທຳລາຍເມື່ອພະເຈົ້າກັບມາທຳລາຍລ້າງໂລກແຫ່ງຄວາມບາບນີ້. ພີ່ນ້ອງທີ່ຮັກ, ບໍ່ມີເວລາໃດທີ່ຈະເໝາະສົມກວ່ານີ້ອີກແລ້ວ ທີ່ເຮົາຈະຮັບເອົາພະເຢຊູເປັນພະຜູ້ຊ່ວຍໃຫ້ລອດຂອງເຮົາ. ບໍ່ມີມະນຸດຄົນໃດຮູ້ວ່າ ພວກເຮົາຈະມີຊີວິດຢູ່ໃນໂລກນີ້ໄດ້ອີກດົນປານໃດ. ຊີວິດຂອງເຮົາອາດຈະຈົບລົງໄດ້ທຸກເມື່ອ. ພະເຢຊູຊົງຫ່ວງທຸກສຸກຂອງພວກເຮົາ. ຍ້ອນພະອົງຊົງຮັກພວກເຮົາ, ພະອົງຈຶ່ງໄດ້ຫາວິທີທາງທີ່ຈະຊ່ອຍໃຫ້ພວກເຮົາພົ້ນຈາກຄວາມພິນາດ. ພະອົງກຳລັງຮ້ອງເອີ້ນໃຫ້ພວກເຮົາຮັບເອົາພະອົງ ແລະ ຫັນຈາກທາງແຫ່ງຄວາມຜິດບາບ. ໂດຍຜ່ານພະເຢຊູຄຣິດ, ພວກເຮົາສາມາດຮັບການໃຫ້ອະໄພບາບໄດ້. ພວກເຮົາສາມາດຮັບຈິດໃຈໃໝ່ໄດ້, ເພື່ອພວກເຮົາຈະມີນິໄສຄືກັບພະເຈົ້າ. ຊາຕານພະຍາຍາມເຮັດທຸກວິທີເພື່ອຈະບໍ່ໃຫ້ທ່ານຮັບເອົາຂອງປະທານແຫ່ງຄວາມລອດຈາກພະເຈົ້າ, ໂດຍການເຮັດໃຫ້ທ່ານຫຍຸ້ງຢູ່ກັບການງານ, ເຮັດໃຫ້ທ່ານຮັກເງິນຄຳ, ຮັກສິ່ງເຍາະຍວນຕ່າງໆ. ມັນພະຍາຍາມເຮັດໃຫ້ທ່ານໄດ້ຮັບທຸກສິ່ງ, ຍົກເວັ້ນຄວາມລອດພົ້ນ. ຖ້າທ່ານບໍ່ຮັບເອົາພະເຢຊູ, ທ່ານກໍໄດ້ເລືອກເອົາຊາຕານໂດຍອັດຕະໂນມັດ. ເຖິງແມ່ນວ່າສິ່ງທີ່ອາດາມ ແລະ ເອວາໄດ້ຕັດສິນໃຈເລືອກນັ້ນ ຈະນຳໄປສູ່ຄວາມທຸກທໍລະມານ ແລະ ຄວາມເຈັບປວດຫຼາຍປານໃດກໍຕາມ, ແຕ່ທ່ານກໍຍັງມີໂອກາດເລືອກສິ່ງທີ່ດີກວ່ານັ້ນ. ພະເຈົ້າປາດຖະໜາທີ່ຈະໃຫ້ທ່ານໄດ້ຮັບຄວາມສຸກ. ພະເຈົ້າປາດຖະໜາທີ່ຈະໃຫ້ທ່ານໄດ້ຮັບຊີວິດອັນຕະຫຼອດໄປເປັນນິດ, ຊຶ່ງເປັນຂອງປະທານຈາກພະອົງຜ່ານທາງພະເຢຊູຄຣິດ. ຖ້າທ່ານຍັງບໍ່ທັນໄດ້ຮັບເອົາພະເຢຊູ, ວັນນີ້ທ່ານຍັງມີໂອກາດ. ຂ້າພະເຈົ້າຂໍເຊີນທ່ານອະທິຖານຕາມຂ້າພະເຈົ້າ. ພະບິດາຜູ້ສະຖິດໃນຟ້າສະຫວັນ, ຂ້າພະອົງອະທິຖານຕໍ່ພະອົງດ້ວຍຈິດໃຈທີ່ຖ່ອມລົງ. ຂໍໃຫ້ພະອົງຍົກໂທດອະໄພບາບຂອງຂ້າພະອົງ. ຂ້າພະອົງໄດ້ເຮັດຜິດຕໍ່ພະບັນຍັດອັນບໍລິສຸດຂອງພະອົງ. ຂ້າພະອົງຮູ້ດີວ່າຄ່າຈ້າງຂອງຄວາມບາບຄືຄວາມຕາຍ. ຂ້າພະອົງເຊື່ອວ່າພະເຢຊູຄຣິດໄດ້ທໍລະມານ ແລະ ສິ້ນພະຊົນເທິງໄມ້ກາງແຂນ ເພື່ອຮັບເອົາໂທດຂອງຄວາມຜິດບາບຂອງຂ້າພະອົງ. ຂ້າພະອົງເຊື່ອວ່າພະເຢຊູໄດ້ເປັນຄືນມາຈາກຕາຍ. ຂ້າພະອົງຮັບເອົາພະເຢຊູຄຣິດໃຫ້ເປັນພະຜູ້ຊ່ວຍໃຫ້ລອດຂອງຂ້າພະອົງ. ນັບຕັ້ງແຕ່ນີ້ໄປ, ຂ້າພະອົງຂໍມອບຫົວໃຈ ແລະ ຄວາມເຊື່ອໄວ້ວາງໃຈໄວ້ກັບພະອົງ. ຂໍໃຫ້ພະອົງເປັນເຈົ້າຊີວິດຂອງຂ້າພະອົງ. ໂຜດອະໄພຜິດບາບທັງໝົດທີ່ຂ້າພະອົງໄດ້ກະທຳ ແລະ ຂໍໃຫ້ພະອົງປະທານພະວິນຍານບໍລິສຸດມາຊ່ວຍຂ້າພະອົງໃຫ້ເຮັດຕາມນ້ຳພະໄທຂອງພະອົງ. ຂອບພະຄຸນສຳລັບຄວາມຮັກອັນຍິ່ງໃຫຍ່ຂອງພະອົງ. ຂ້າພະອົງຂໍຮັບເອົາຂອງປະທານແຫ່ງຊີວິດອັນຕະຫຼອດໄປເປັນນິດທີ່ພະອົງປະທານໃຫ້. ຂ້າພະອົງຂໍອະທິຖານຂໍສິ່ງເຫຼົ່ານີ້ມາໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ.